ເຂົາກຳລັງມາຕອນເພນ. ພໍດີ ພໍດີເລີຍ. ເອົາ ນີ້ ສອງຊະນິດ ແຕ່ວ່າສີ່ຖົງເດີ ເອົາໄປເຮັດໃຫ້ອ້າຍຊ່າງເພິ່ນກິນ ຊວນກິນນຳກັນຫັ້ນແຫຼະ. ໂດຍ ໂດຍ. ໂອ້ ໂທ້ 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 ນີ້ ມາແຕ່ໃສນີ້? ເອົາ ກະມື້ວານ. ມື້ວານ. ໂດຍ. ອົດໃຈລໍເດີ. ໂດຍ. ຖ້າບໍ່ໄດ້ກໍບໍ່ວ່າຈຸອ້າຍເດ້ ທາງອັນນີ້ກໍເຕັມທີ່ແລ້ວ ອັນນີ້ກໍໄດ້. ບໍ່ໄດ້ວ່າພວກອ້າຍ ກໍຕາມບຸນນ້ອງຫັ້ນແຫຼະ. ໂດຍ ຕາມບຸນຕາມກຸສົນທີ່ເຮົາໄດ້ເຮັດໄວ້ຫັ້ນແຫຼະ. ດຽວເຮົາໄປຊ່ອຍນີ້ຄືນແຫຼະ. ແນວນີ້ສະບາຍ ອ້າຍແດງເອີຍ. ແມ່ນບໍ່? ບໍ່ຄື ບໍ່ແມ່ນຊິເອົາເຫຼັກເລື່ອຍ ມັນເມື່ອຍ. ເອີ ຄືແຕ່ກີ້ເນາະ. ໂດຍ. ດຽວນີ້ພັດທະນາຂຶ້ນຫຼາຍແລ້ວ. ພັດທະນາຂຶ້ນ. ຢູ່ໃສ ເສດ ເສດຢູ່ນີ້. ອໍ ໂອເຄ ໂອເຄ ຊັອກໂກແລັດ ຢ້ຽມ ຂອບຄຸນຫຼາຍໆ. ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາກະຢູ່ທີ່ບ້ານນ້ອງພິນ ພີ່ນ້ອງນະ. ໂອ້ຍ ໄມ້ເສົາກໍມີ ໄມ້ເສັ້ນກໍມີ ໄມ້ແປ້ນກໍມີ ພີ່ນ້ອງເນາະ ແຕ່ວ່າບໍ່ທັນຄົບເທື່ອເນາະ ມີແຕ່ວ່າຕໍ່ຄລິບຊິມາອັບເດດເທົ່ານີ້ກ່ອນ ແລ້ວກໍຊິຍ່າງໄປຫາທີມງານ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ໄປ ມີແຕ່ໄປເບິ່ງໄປຊົມກັນເລີຍ ພີ່ນ້ອງເອີຍ. ຍ່າງມາແລ້ວ ພີ່ນ້ອງເອີຍ. ເດີ ສະບາຍດີເດີ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ບັດອ້າຍແດງເພິ່ນຊິກິນເຂົ້ານຳໃຜ? ບໍ່ຮູ້. ເອື້ອຍລາວແຕ່ງກິນແລ້ວບໍ່? ບໍ່ຈັກ ບໍ່ໄດ້ຖາມ. ບໍ່. ເປັນຫຍັງ? ໂອ້ ໂທ້ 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 ນີ້ ມາແຕ່ໃສນີ້? ເອົາ ກະມື້ວານ. ມື້ວານ. ໂດຍ. ໃຜຊື້ໃຫ້? ບ່າວອານົງ. ບ່າວອານົງ ພີ່ນ້ອງເອີຍ. ໂດຍ. ເລີ່ມແລ້ວບາດນີ້ ເດ້ ບາດນີ້ ນ້ອງພິນເອີຍ ຄັກແລ້ວ ຄັກແລ້ວ ເລີ່ມແລ້ວພີ່ນ້ອງ. ມື້ນັ້ນຫັ້ນມີແຕ່ໄມ້ 48 ໄມ້ແປ້ນ ມາບໍ່ເຈັບ ມາມື້ນີ້ ນີ້ ເສົາມາແລ້ວພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຫຶ? ເກົ້າເສົາ. ເກົ້າເສົາ. ໂດຍ. ຊິໄດ້ເຮືອນແລ້ວບາດນີ້ພີ່ນ້ອງເອີຍ ໄດ້ຄືໝູ່ແລ້ວບາດນີ້ ນີ້ ອັນນີ້ຖືຜ້າຢູ່ ທ້ອງປຸ້ງພີ່ນ້ອງ ເຮືອນນີ້ ດີໃຈນຳເດີ. ໂດຍ. ມັນອາດຊິຊ້າພີ່ນ້ອງເອີຍ ແຕ່ວ່າກະຄ່ອຍໆເຮັດນີ້ແຫຼະ. ໂດຍ. ບາງທີເຮັດເຮືອນນ້ອງຈັນທະນາແລ້ວ ເຮົາກໍຊິມາຕໍ່ທາງນີ້ແຫຼະພີ່ນ້ອງເອີຍ. ຖ້າວ່າມີເງິນ ເຮົາກໍຊິຊື້ສົມທົບແບບນີ້ແຫຼະ ຊື້ໄວ້ ຊື້ໄວ້ພີ່ນ້ອງ. ເຮົາກໍເຮັດຕາມຂັ້ນຕອນຫັ້ນແຫຼະພີ່ນ້ອງເອີຍ ຄ່ອຍໄປເດີ. ໂດຍ. ມີບໍ່ມີກໍຄ່ອຍວ່າກັນ ໄດ້ສ່ຳນີ້ກໍດີໃຈແລ້ວ. ໂດຍ. ເນາະ ບາງທີອະນາຄົດນ້ອງມີເງິນອີກໄປທຳງານ ນີ້ ເຮົາກໍມີເດ້ເສົາ ມີແປ້ນອີ່ຫຍັງ ຂໍແຕ່ຮັກສາໄວ້ດີໆ. ໂດຍ. ທາງນັ້ນກໍຈວດຈາດ ຈວດຈາດ ຈວດຈາດຢູ່ພີ່ນ້ອງເອີຍ ທາງທີມງານ. ເຂົາມາແຕ່ຕອນເຊົ້າ. ມາແຕ່ເຊົ້າເລີຍ? ໂດຍ ປະມານ 8 ໂມງບໍ ເຂົາມາ. ໄວນະ. ກໍໄວແຫຼະ ແບບສັ່ງເຊົ້າ ຈະສັ່ງແຫຼະ ອັນນີ້ເຂົາຊິເຮັດເຊົ້າ ເຂົາມາຖາມເຊົ້າ ບັດພວກນ້ອງກຳລັງກິນເຂົ້າຕອນເຊົ້າ. ຕອນທ່ຽງນີ້ ອ້າຍແດງລາວຊິເມືອບໍ່ ຫຼືວ່າຈັ່ງໃດ? ບໍ່ຮູ້. ເຂົ້ານ້ຳຕຳປາບໍ່ໄດ້ກຽມບໍ່? ບໍ່ຈັກ. ແຕ່ວ່າອ້າຍກໍໄດ້ຊື້ຢູ່ຂອງກິນ. ໂດຍ. ຊື້ແຕ່ຂອງກິນ ບໍ່ໄດ້ຊື້ເຂົ້າ. ມີຢູ່ບໍ່ເຂົ້າ? ຄືຊິມີ. ວ່າຊິຖາມເອື້ອຍເພິ່ນກ່ອນ ພີ່ນ້ອງເອີຍ. ອໍ ແຕ່ງໂຕຄັກເນາະ. ກ່ອງມັນ ຈັກຈັ່ງໃດ ກ້ອງບໍ່ເຈັບກໍໄດ້ ໂທລະສັບມັນຢາກຮ້ອນແລ້ວ ມັນກໍແນວໃດ ຂອງກອງຂອງກິນມີແລ້ວບໍ່? ຂອງກິນໃຫ້ອ້າຍແດງເພິ່ນ ຕົ້ມປາກັບແຈ່ວ ເຂົາອີ່ຕູເຂົາຕຳ. ອໍ ລຽບກຽມໄວ້ແລ້ວ ແລ້ວ ກິນແລ້ວແລ້ວ ຕອນທ່ຽງ. ຮະ? ຕອນທ່ຽງ. ແມ່ນແລ້ວ ຕອນທ່ຽງ. ກິນແລ້ວບໍ່? ກິນແລ້ວເດ້ ກິນນ້ຳຢາກຳລັງພວກອ້າຍມາ. ອໍ ພໍດີອ້າຍຊື້ແນວກິນມາໃຫ້ນະ. ເພາະນ້ອງບໍ່ມີຫຍັງ ນ້ອງກໍເລີຍພາເຮັດ ຢ້ານພວກອ້າຍຫິວກ່ອນ ນ້ອງກໍບໍ່ຮູ້. ມີຢູ່ ເບິ່ງ ເອົາແນວກິນກ່ອນພຸ້ນນະ ແລ້ວກໍຖ້າ ເດ້ ຊ່າງສອງຄົນເຮັດຫ້ອງນ້ຳກິນແລ້ວບໍ່? ຍັງ ຊ່າງສອງຄົນບໍ່ທັນໄດ້ກິນ ເຂົາກຳລັງມາຕອນເພນ. ພໍດີ ພໍດີເລີຍ ເອົາ ນີ້ ສອງຊະນິດ ແຕ່ວ່າສີ່ຖົງເດີ ເອົາໄປເຮັດໃຫ້ອ້າຍຊ່າງເພິ່ນກິນ ຊວນກິນນຳກັນຫັ້ນແຫຼະ. ໂດຍ ໂດຍ. ທາງນັ້ນກໍ ມັນຮ້ອນແດດເນາະ. ມີແຕ່ ບໍ່ ຢ້ານມັນບູດອີ່ຫຍັງ ມີແຕ່ຖາມ ແລ້ວກໍແຕ່ງໃຫ້ເຂົາເຈົ້າກິນ. ນອນຢູ່ດີເດີ. ໂດຍ ໂດຍ. ບໍ່ຮ້ອນບໍ່? ຮ້ອນຢູ່ ແຕ່ກໍທົນໄດ້ ຢູ່. ທົນໄດ້ຢູ່ສ່ຳນີ້ ໄປ ມັນຮ້ອນກໍໄປເບິ່ງຫັ້ນກໍໄດ້ ດີໃຈ ພີ່ນ້ອງເອີຍ. ສະບາຍດີນ້ອງຈັນທະນາ ນີ້ລ້ຽວມາທາງນີ້ ແລ້ວກໍສະບາຍດີ. ຢູ່ນີ້ກໍໄດ້ນີ້. ໄດ້ຢູ່. ໃສແມ່ໄປໃສ? ຕຳຊີ້ນຢູ່ເຮືອນຄົວ. ຕຳຊີ້ນບໍ່? ໂດຍ. ໃສ? ໂອ້ ສະບາຍດີ. ສະບາຍດີ. ເຮັດຫຍັງ? ຕຳຊີ້ນ. ຕຳຊີ້ນ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ນຳອ້າຍນົງ ສະບາຍດີເດີ. ເພາະວ່າມື້ວານນີ້ທາງທີມງານເຮົາ ຫຼືວ່າບໍ່ເຈັບກັບບໍ່ເມກກໍບໍ່ໄດ້ມາໃຫ້ອ້າຍນົງ ແລ້ວກໍທີມງານທາງນີ້ດູແລ ພີ່ນ້ອງເອີຍ ບ່າວມິກ ບ່າວຊາຍແດ່ ແລ້ວກໍອ້າຍນົງ ຫຼາຍຄົນ ຫຼາຍຄົນ ພີ່ນ້ອງເອີຍ. ເພາະວ່າເຮົາຂຶ້ນໄປຫານ້ອງໜູບໍ່ສະບາຍ ແລ້ວກໍໄປເບິ່ງສວນນຳ ໄປເບິ່ງເຮືອນນຳ ສາມຢ່າງ ພີ່ນ້ອງນະ ແຕ່ວ່າມາທາງນີ້ອີກນະ. ຈ້າງຊ່າງບໍ່? ຕົວໃດ? ຈ້າງຊ່າງບໍ່? ແມ່ນ ຈ້າງຄົນກັບບ້ານຫັ້ນແຫຼະ ພໍ່ຂອງບ່າວເມກຫາ. ແລ້ວລາວກໍເປັນແດ່ຫັ້ນແຫຼະ ດຽວຄ່ອຍວ່າກັນຕົວນັ້ນ. ແຕ່ວ່າຕອນນີ້ນີ້ເຫັນເສົາມື້ນີ້ຄົບແລ້ວ. ໄອ້ຊ່າງມື້ວານບໍ່? ໂດຍ ຊ່າງໄອ້ແດງ ຢ່າມານະ ທາງພີ້ ທາງໄອ້ແດງເພິ່ນ ໄອ້ແດງມາສົ່ງບໍ່? ໂດຍ ສົ່ງວານນີ້. ເທົ່າໃດເບິດຫັ້ນ? ຖືກຢູ່ 4 ລ້ານ 5. ເສົາໜຶ່ງເທົ່າໃດ? 5 ແສນ. 5 ແສນ. ກະມື້ນີ້ກໍສັ່ງມາອີກ ແຕ່ຍັງບໍ່ທັນມາຮອດ. ສັ່ງຫຍັງ? ຄາງ. ຄາງຄື ແນ່ ຍິ້ມແລ້ວບັດນີ້ ສັ່ງມາອີກ. ນີ້ ມີເທົ່າໃດກໍ ເດືອນໜ້າ ຈະພາກັນມາອີກເດືອນໜ້າ. ໄດ້ ເພາະວ່າມີຂ່າວດີຢູ່ນ້ອງພິນ ປະມານ 10,000 ກໍໄດ້ຢູ່ໄມ້ເສົາ ຕີນເສົານີ້ແຫຼະ ຊື້ຕີນເສົາກັບໄມ້ເສັ້ນອີກ ເພາະໄມ້ເສັ້ນບໍ່ພໍ. ໄດ້ ກໍພໍດີເລີຍ ພໍດີພໍເລີຍ ຕີນເສົາກັບອັນນີ້. ໝື່ນກວ່າກໍພໍດີພໍແລ້ວ ໄມ້ເສັ້ນກໍພໍ ໄມ້ເສັ້ນກໍຊື້ປະມານ 60 ອີກ ເພາະວ່າປະມານ 100 ໄມ້ເສັ້ນ 100 ປາຍ. ໂດຍ. 100 ປາຍແລ້ວ ໂມເດີນ ຖ້າໂມເດີນໄດ໋ ຖ້າບໍ່ແມ່ນໂມເດີນກໍ 100 ປາຍໝົດນັ້ນແຫຼະ. 100 ປາຍເບິດ. ມັນສ່ຳກັນຫັ້ນນະ ພີ່ນ້ອງເນາະ ໂມເດີນກໍມີແຕ່ວ່າເຍາະເຂົ້າຊື່ໆ ແມ່ນບໍ່? ແມ່ນ. ແຖມສອງຫ້ອງຫັ້ນ ຖ້າວ່າເຮົາຢາກເຮັດຄືເຮືອນນ້ອງນ້ຳຝົນກໍຄືເກົ່າຫັ້ນນະ ເອົາອອກແຕ່ໂມເດີນແມ່ນບໍ່? ແມ່ນ. ກໍຫຍັບມານີ້ ບໍ່ໄດ້ໃສ່ລູກຕິ່ງ ຄືເກົ່າ. ກໍສ່ຳກັນຫັ້ນ ກໍບໍ່ໄດ້ເປືອງປານໃດດອກ ບໍ່ໄດ້ເປືອງ. ແມ່ນ. ສ່ຳກັນໝົດ. ແຕ່ວ່າເຮັດໂມເດີນສະບາຍກວ່າ ປະມານນັ້ນ. ແຕ່ໂມເດີນຊິຫຍັບເຂົ້າໄປອີກຫັ້ນນະ. ແມ່ນ. ມັນໄດ້ແອ້ມແຕ່ບ່ອນດຽວຫັ້ນ ບໍ່ໄດ້ແອ້ມມາໝົດເລີຍ. ແມ່ນ. ມັນຊິບໍ່ຍາວປານໃດ ຫຼັງຄາມັນກໍລົງເລີຍ ຈວດເລີຍຫັ້ນນະ ກໍງ່າຍ. ເຄີຍວ່າໃຫ້ແດງເພິ່ນເຮັດໂມເດີນເຮືອນນ້ອງ ເພາະວ່ານ້ອງຈັນທະນາເພິ່ນມັກກັບແມ່. ໄດ້. ແຕ່ນ້ອງພິນນີ້ຍັງບໍ່ທັນຮູ້ ເພິ່ນຍັງເບິ່ງກ່ອນ. ເບິ່ງກ່ອນ ຄັນງາມແລ້ວເຮັດແບບນັ້ນ. ແມ່ນ. ບໍ່ນ້ອຍໜ້ານະ ທີມງານຊິເຮັດໃຫ້ນະ ຄັນມີເງິນ. ງາມກໍຊິເຮັດ. ຄັນບໍ່ມີກໍໄດ້ສ່ຳນີ້ກໍດີໃຈແລ້ວນີ້ ອະນາຄົດຕໍ່ໜ້ານີ້ໄດ້ອັນນັ້ນກໍໂອເຄເນາະ. ຖ້າງົບເບິດ ຖ້າເຮົາບໍ່ມີງົບກະວ່ານ້ອງເພິ່ນເຮັດກະເຮັດໄດ້ເດ້ນີ້. ແມ່ນ. ເຮັດເທື່ອເລັກນ້ອຍ ແຕ່ວ່າເກັບໄວ້ນະ ບໍ່ໃຊ່ວ່າເຮັດເອົາໄວ້. ໄດ້. ເອົາງົບບໍ່ມີເນາະ. ສົມມຸດເຮົາກໍໄດ້ຫຼາຍເຕີບເດ້ 20 ປາຍລ້ານ. ໂດຍ. 10 ລ້ານ 15 ລ້ານ. ກະຖ້າເບິ່ງອີກ ຜູ້ໃຫຍ່ທາງເບົາເຈັບກະ ຖ້າບໍ່ມີອີກ ຊິຊ່ອຍເຕີມອີກຫັ້ນນະ ເຕີມໃສ່ກັນນະ ມັນກໍບໍ່ຫຼາຍ ແຕ່ວ່າສົມທົບໃສ່ກັນຫັ້ນແຫຼະ. ຫຼາຍໆທ່ານ ພີ່ນ້ອງເອີຍເນາະ. ໄດ້. ເພາະວ່າທາງທີມງານເຮົາກະຊິຊື້ໃຫ້ນ້ອງພິນນີ້ ຊື້ໄວ້ກ່ອນນະ ເປັນໄມ້ເປັນຕອກ. ໄດ້ ໃຫ້ມັນຄົບເລີຍ. ໃຫ້ມັນຄົບ ເປັນວົງກອກວົງກົບນະ. ແມ່ນ. ຈົນຊ່າງແດງເພິ່ນເຮັດແລ້ວແຫຼະ ຈັ່ງມາວ່າກັນກັບເລື່ອງຄ່າຊ່າງ. ຄ່າຊ່າງລາວກໍເອົາ ກໍຄັນວ່າເຮັດໂມເດີນກໍ 16 ລ້ານ. ແມ່ນ. ໃຫ້ແດງເອົາ ເອົາຫາເງິນໃຫ້ມັນພໍແຫຼະ ຫາງົບຄ່າຊອກຄ່າຊ່າງຫຍັງໃຫ້ລຽບຮ້ອຍ ມັນຈຶ່ງງ່າຍເລີຍນະ. ເຮັດເລີຍ ປຸບປັບປຸບປັບແລ້ວເລີຍ ມັນບໍ່ດົນ. ຊິໄວແດ່ນ້ອງພິນ. ແມ່ນ. ຖ້າວ່າໄດ້ງົບມາ. ແມ່ນ. ຊິໄວແດ່ ເພາະວ່າເຮົາຊື້ໄວ້ເດ້. ເຮົາກຽມໄວ້ເດ້. ຄືນ້ອງຈັນທະນານີ້ກະຊິຕາມນີ້ແຫຼະ ຕາມເພິ່ນເຮັດເລີຍແຫຼະ. ແມ່ນ. ເຮັດສ່ຳໃດບໍ່ພໍເທົ່າໃດເຮົາກໍແຈ້ງ ບໍ່ພໍເທົ່າໃດກໍແຈ້ງ. ແຕ່ການຊິວ່າກັບນ້ອງຈັນທະນາກໍໄວເຕີບ. ໄວນະ. ຖ້າທຽບໃສ່ນ້ອງຮານ ນ້ອງນ້ຳຝົນ ໂອ້ ນ້ອງນ້ຳຝົນ 19 ປີບໍ່ທັນແລ້ວເລີຍ. ນ້ຳຝົນເດ້ ບໍ່ເປັນຫຍັງ. ເວົ້າເດ້. ມັນລຸ່ມຈັກໜ້ອຍ. ໄດ້ ໄດ້ ໄດ້. ນ້ອງນ້ຳຝົນກະດົນເດ້ເນາະ ແຕ່ຫັ້ນກໍດີ ແຕ່ວ່າມີແມ່ເພິ່ນ ແມ່ພິມ ແມ່ພິມ ແມ່ພຽນ ແມ່ພິນ. ນ້ອງຊາຍແຮງແລ້ວ ເຫັນແມ່ລາວຖາງຫຍ້າມື້ນັ້ນ ບ່ອນດິນທີ່ອ້າຍຊື້ໃຫ້. ເພາະວ່າທາງອ້າຍກະເມື່ອຍເດ້ ເພາະເຮົາໄປຖ່າຍກະຈັກຊິເຮັດແນວໃດ. ເບິດແລ້ວ. ເຮົາຖ່າຍກະຫຼາຍເດ້ ນ້ອງຊາຍ ພໍນ້ອງຊື້ດິນໃຫ້ປຶບ ແລ້ວເພິ່ນວ່າຊິຍໍ ຍໍກະເອົາເຮືອນເກົ່າໄປຢູ່ ເຂົາວ່າ ຍໍແຕ່ຫັ້ນໄປ. ບັດນີ້ເພິ່ນວ່າບໍ່ໄດ້ ຍໍຢ້ານເພ ແລ້ວກໍເສຍເງິນຫຼາຍ ບໍ່ໄດ້ເສຍເງິນຫຼາຍເທື່ອ. ນະ. ເພາະຮີດຄອງເພິ່ນກະ ອັນນີ້ເຮັດແລ້ວເທື່ອດຽວເດ້ ເພິ່ນຍໍໄປກະຫຼາຍ ເພິ່ນວ່າ. ໄດ້ ໄດ້. ຈັກຊິວ່າກັນ ເພາະວ່າທາງບ່າວນົງນ້ອງຊາຍກະຊື້ດິນໃຫ້ກະ 10 ລ້ານແລ້ວເນາະ ແລ້ວກະໄມ້ເສົາເດ້. ໂດຍ. ແລ້ວກະຕີນເສົາຊື້ມາໃຫ້ເພິ່ນ ຄົບເລີຍເດ້ ຍັງໄມ້ຄາງກໍມີເດ້ ໄມ້ຄາງກໍມີ ໄມ້ແປ້ນແລ້ວກໍມີເດ້. ໂດຍ. ຖ້າວ່າຍໍເພິ່ນບໍ່ ເພາະວ່າເຂດນັ້ນຄັນຍໍແລ້ວເຮັດໃຫ້ແລ້ວເລີຍ. ແມ່ນ ເພິ່ນກໍຊິເຮັດແຫຼະຕາມເບິ່ງ. ແຖວທາງບໍ່? ໂດຍ ເຫັນໃນຄລິບນ້ອງຫັ້ນແຫຼະ ຖ່າຍໜ້ອຍໜຶ່ງ ຕອນໄປຫານ້ອງນ້ຳຝົນ. ແຕ່ກໍໂອເຄແຫຼະ ມີແຕ່ວ່ານ້ອງພິນນີ້ ຍັງອີ່ຫຍັງແດ່? ວົງກົບ ໄມ້ເຊື້ອລາ ຊື້ມາໄວ້ອັນໃດ? ສັງກະສີ ສັງກະສີ ບານປະຕອກປະຕູ ລູກຕິ່ງ ຊື້ໄວ້ເນາະ. ກໍບໍ່ຫຼາຍຢູ່ ຢ່າງເດີ ໜຶ່ງ ເຊື້ອລາ ສອງ ສັງກະສີ ສາມ ວົງກົບ ສາມບັນ ລູກຕິ່ງ ສີ່ ເນາະ ໝົດແລ້ວເດ້. ໝົດແລ້ວ. ຍັງສີ່ຢ່າງ. ໂດຍ. ແຕ່ສີ່ຢ່າງຕົວນີ້ມີແຕ່ຕົວໜັກໆ ເຈົ້າບໍ່? ໜັກໆ ເດ້. ສັງກະສີນີ້ກໍ 10 ປາຍລ້ານ. ແມ່ນ 10 ລ້ານ. ສັງກະສີນີ້ເດ້. ໂດຍ. 9 ລ້ານໄດ້ແລ້ວສັງກະສີ. ແລ້ວກໍໄມ້ເຊື້ອລານີ້ກໍປະມານ ເພາະວ່າ 20 ປາຍຕັບຢູ່ແຫຼະ. ໂດຍ. 27 ຕັບ ປະມານນັ້ນ 27 ຕັບກໍຕັບໜຶ່ງ 350,000 ເນາະ. ແມ່ນ. ແມ່ນບໍ່ດຽວນີ້? ແຕ່ກ່ອນ 350,000 ອັນນີ້ບໍ່ໝັ້ນໃຈແລ້ວ. 450,000 ແລ້ວ. ໂດຍ. ຊື້ໃຫ້ນ້ອງນູກ່ອນ 450,000 ເອົາ ຢູ່ 10 ຕັບກະແສນ 4 ລ້ານ 8 ລ້ານ 9 ລ້ານ. ໂດຍ. ໜັກຕົວນີ້ແຫຼະໜັກ ສັງກະສີກັບໄມ້ເຊື້ອລາໜັກ. ໂດຍ. ວົງກົບນີ້ກະປ່ອງລະລ້ານສອງ ສອງປ່ອງກະ 2 ລ້ານ 4 ຕົວນັ້ນ ແລ້ວກະວົງອ່ຽມນີ້ກະປ່ອງໜຶ່ງ 500,000 ແລ້ວນະ. ໂດຍ. ແຕ່ວົງຊື່ໆໄດ໋. ແມ່ນ. ກັບບ້ານ ລວມກັບບ້ານກໍປະມານລ້ານໜຶ່ງແຫຼະ ລ້ານເອັດ. ໃສ່ແບບລ້ານເລີຍນະ ວ່າລ້ານນະ. ສ່ຳກັນເລີຍນະ ປະຕູ ປ່ອງອ່ຽມ ລ້ານໝົດ. ສີ່ປ່ອງກໍໄດ້ແລ້ວເນາະ. ໃນເຮືອນນ້ອງພິນສີ່ປ່ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກປ່ອງ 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 ກໍ 6 ລ້ານ 6 ລ້ານ ສອງ ຫົກ 12 6 ລ້ານ 7 ລ້ານ ປະມານນັ້ນລະ. 7 ລ້ານປາຍ ລະ ລວມທັງໝົດກໍປະມານຢູ່ 30 ປາຍລ້ານ 40 ຍັງ ຍັງ 40 ລ້ານ. ສະເພາະຊິຊື້ແຕ່ເຄື່ອງນະ ອຸປະກອນ ແລ້ວກໍຄ່າຊ່າງກໍຍັງອີກ ເພິ່ນຍັງຕ້ອງຄ່າຊ່າງກໍຍັງຢູ່ 50 ໄປ 50 ປາຍ 50 ນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍ. ແຕ່ວ່າ ແສນບາດ ແມ່ນ 100,000 ແຕ່ວ່າຖາມວ່າເງິນ 100,000 ນີ້ຫຼາຍບໍ່? ຫຼາຍ ແຕ່ຖ້າເຮົາສົມທົບເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ມັນກໍຊິໄດ້ເອງ. ໄດ້ເອງ ຝາເຮືອນເຮົາເຮັດເທື່ອລະໜ້ອຍ ເທື່ອລະໜ້ອຍ ຍັງເດ້ ຍັງ 50 ພຸ້ນເດ້. ເພາະວ່າເຮືອນຫຼັງໜຶ່ງນີ້ປະມານແສນກວ່າບາດ 60 ປາຍລ້ານ ທີ່ທີມງານເຄີຍຊ່ອຍເຫຼືອເນາະ ແສນກວ່າໂລດ 150,000 ປະມານນັ້ນ 150,000 ພຸ້ນແຫຼະ ຈຶ່ງໄດ້ເຮືອນຫຼັງໜຶ່ງ. ອົດໃຈລໍເດີ. ໂດຍ. ຖ້າບໍ່ໄດ້ກໍບໍ່ວ່າຈຸອ້າຍເດ້ ທາງອັນນີ້ກໍເຕັມທີ່ແລ້ວ ອັນນີ້ກໍໄດ້. ບໍ່ໄດ້ວ່າພວກອ້າຍ ກໍຕາມບຸນນ້ອງຫັ້ນແຫຼະ. ໂດຍ ຕາມບຸນຕາມກຸສົນທີ່ເຮົາໄດ້ເຮັດໄວ້ຫັ້ນແຫຼະ. ເຮົາໄປຊ່ອຍນີ້ຄືນແຫຼະ ແຕ່ລະເຂດເຂດນີ້ເນາະ ຊ່ອຍເຕັມທີ່ ມັນກໍແລ້ວແຕ່ບຸນຂອງນ້ອງ ໂດຍ ກັບຜູ້ໃຫຍ່ແມ່ນບໍ່? ແມ່ນ. ໂດຍ. ພວກອ້າຍເຮັດເລື່ອງເຮັດ ເຮັດເຕັມທີ່ພີ່ນ້ອງເນາະ ໄປຊ່ອຍຄົນນີ້ເຮົາເຕັມທີ່ເລີຍ ຖ່າຍຫັ້ນແຫຼະ ເຮັດແນວນັ້ນຄືໃຫ້ນ້ອງເພິ່ນເນາະ ໄດ້ ແລ້ວກໍຖ່າຍເພິ່ນວ່າວິຖີຊີວິດຂອງນ້ອງເພິ່ນນັ້ນແຫຼະ ທຸກຍາກລຳບາກຫຍັງກໍຖ່າຍ ທຸກອີ່ຫຼີແຫຼະພີ່ນ້ອງເນາະ. ແມ່ນ. ງານໄປນີ້ທຸກ ບໍ່ແມ່ນວ່າທຸກຂີ້ຕົວະເດ້ ແຕ່ວ່າທຸກ ມາເບິ່ງໃນເຮືອນຊານມີນັ້ນມີນີ້ເນາະ ບໍ່ແມ່ນ. ເຂົາທຸກອີ່ຫຼີ. ນີ້ຄືແມ່ເພິ່ນວ່າວານນີ້ແຫຼະ ເພິ່ນທຸກຂີ້ຕົວະແລ້ວ ທຸກອີ່ຫຼີແຫຼະ. ເນາະ ແລ້ວກໍນ້ອງພິນກໍໜັກເຕີບຢູ່ພີ່ນ້ອງເອີຍ ພໍດີພໍ່ລາວເສຍ ເສຍໃໝ່ໆ ພໍດີໄປຜ່າຕັດອີກ ກຳລັງໂສກເສົ້າຢູ່ນະ ຈະໄປເຈີກັບ ເປັນໜີ້ເດ້ 11 ລ້ານ ເປັນໜີ້ ໜີ້ 11 ລ້ານ. ຈັກໜ້ອຍເວົ້າກໍໄຫ້ອີກພີ່ນ້ອງເອີຍ ບໍ່ຢາກເວົ້າປານໃດ ເວົ້າໜ້ອຍໜຶ່ງກໍໄຫ້. ຫຼາຍແຫຼະ. ໂດຍ. ຖ້າເຮົາຊິເອົາເງິນໄປໃຊ້ໄດ້ບໍ່ກໍໄດ້ ແຕ່ວ່ານ້ອງເພິ່ນເຂົາກໍຢາກ ຜູ້ໃຫຍ່ເພິ່ນຢາກໃຫ້ສົມທົບໃຫ້ເຮືອນ ເພິ່ນບໍ່ໄດ້ວ່າໃຫ້ເງິນໂຕນີ້ໄປ ເຈົ້າກໍໄປຫາເອງ. ໂດຍ. ແຕ່ເຮືອນໃຫ້ຊານແລ້ວໃຫ້ມີເຮືອນເນາະ ມີເຮືອນຢູ່ດີງາມແລ້ວ ບັດນີ້ພໍ່ແມ່ລາວຈະສຸກສະບາຍແລ້ວ ບັດນີ້ລາວມີເຮືອນແລ້ວນອນ ເຮົາບໍ່ເປັນຫ່ວງຫຍັງ ມີແຕ່ເຮົາໄປຫາເງິນ ແລ້ວກໍເງິນພາມາໃຫ້ລາວ. ໂດຍ. ເອົາ ເພາະນ້ອງເພິ່ນກໍຍັງທັນໃຫຍ່ ນ້ອງຍັງນ້ອຍ ບັດຜູ້ຍິງກໍຜູ້ດຽວ ແລ້ວກໍເປັນໄສ້ຕິ່ງມາຜ່າຕັດນີ້ເນາະ ບໍ່ທັນເຖິງປີແມ່ນບໍ່? ໂດຍ. ຍັງບໍ່ເຖິງປີເລີຍ. ແຕ່ວ່າຖ້າຂາເຈົ້າຫາຍ ມັນຈະວ່າຊິຊື້ເກີບໂບກຫັ້ນແຫຼະມາໃສ່ກັນເຮັດວຽກເຮັດນີ້ ມົດມັນກັດເດ້. ເຊົາແລ້ວ. ຮະ? ເຊົາຈັ່ງໄດ້ທາຢາຕອນເຊົ້າ. ຄະແນນແລ້ວທາຢາ. ມັນຈະໃສ່ເກີບໂບກເດີ ພາສາໄທຫຍັງເກີບໂບກ? ບໍ່ມີຮ່ອງກໍໄດ້. ຮະ? ບູດ. ໃສ່ຮ່ອງນະ ມີຮ່ອງບໍ່? ມີ. ໃສ່ຮ່ອງເອົາ ເພາະມັນກໍບໍ່ກັດຮອດ ກັດບໍ່ຮອດດອກຮ່ອງ. ໂດຍ. ໃສ່ຮ່ອງເອົາ ຢ່າບອກ. ໂດຍ. ເພາະວ່າຢູ່ຫັ້ນມັນ ບ່ອນເຮັດນານັ້ນແຫຼະ ມີແຕ່ມົດ. ແຕ່ວ່ານ້ອງກໍປະມັນນັ້ນກ່ອນ ຂຸດແລ້ວປະກ່ອນ ແລ້ວຈຶ່ງຊິຊື້ມານະ ໝາກຜັກບົວ ຊື້ຈັກໂລໜຶ່ງ 2 ໂລ ປູກສອງສາມນານ ພໍໄວ້ກິນ. ໂດຍ. ແລ້ວພວກອ້າຍມາກໍນີ້ແຫຼະ ເຮັດເຮືອນຂອງຈັນທະນານີ້ ເຮືອນເຈົ້າແດ່ ມັນກໍພໍໄດ້ເກັບ ແມ່ນ. ໄດ້ຊື້ ແລ້ວກໍ ໂດຍ. ພໍໄດ້ກິນນຳ. ເອົາເມືອນີ້ເລີຍ. ແຕ່ຈັ່ງຊັ້ນເດີ. ໂດຍ. ສູ້ໆເດີ. ໂດຍ. ເດີ ມີແຕ່ຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ ເອົາຜູ້ໃຫຍ່ໃຈບຸນກໍໄດ້. ເບິດສາມທ່ານນັ້ນແຫຼະ. ນະ. ຂອບຄຸນຂອບບຸນຜູ້ໃຫຍ່ໃຈບຸນຢູ່ຕ່າງປະເທດ ແລະ ພໍ່ບຸນທົງ ແລະ ແມ່ທິບ ທີ່ຊ່ອຍເຫຼືອລູກ. ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ແລະ ທີມງານຫຼາຍໆຄົນເດີ ສາທຸ. ສາທຸ. ເປັນຈັ່ງຊັ້ນ ໄປພັກຜ່ອນເດີ. ໂດຍ. ໂດຍ ມາ. ເພິ່ນມີແຕ່ວ່າຊິໄປຫາອ້າຍແດງກ່ອນໜ້ອຍໜຶ່ງເດີ ໂດຍ ໂອເຄເນາະ ສະບາຍດີເດີ ສະບາຍດີ ສະບາຍດີເດີ ທາງນັ້ນເດີ ຄົບທີມເນາະ. ສາຍຈວດ ສະບາຍດີເດີອ້າຍເດີ. ໂດຍ ສະບາຍດີ ວ່າເຈັບ. ອັນນີ້ຕະຫວາ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ຮຽບຮ້ອຍແລ້ວ. ກ້ອຍໄກ່ບາງຢ່າງ ບໍ່ເມກມາສົ່ງກັບ ງານມາສົ່ງ. ແນວນີ້ສະບາຍ ອ້າຍແດງເອີຍ. ແມ່ນບໍ່? ບໍ່ຄື ບໍ່ແມ່ນຊິເອົາເຫຼັກເລື່ອຍ ມັນເມື່ອຍ. ຄືແຕ່ກີ້ເນາະ. ໂດຍ. ດຽວນີ້ພັດທະນາຂຶ້ນຫຼາຍແລ້ວ. ພັດທະນາຂຶ້ນ. ເດ້ ມັນກໍງ່າຍໄປເບິດ ພີ່ນ້ອງເອີຍ. ເດ້ ມັນກໍງ່າຍແບບນີ້ ສຸດຍອດ. ໂອເຄ ຊັອກໂກແລັດ ນີ້ ກຽມແລ້ວ ເນາະ. ໂດຍ. ງາມແທ້ ອ້າຍກົບ ແຕ່ວ່າ ແມ່ນ ຫັ້ນ ປັບ ມັນກໍຊື່ແຫຼະອ້າຍ. ສຸດອ້າຍແດງນະ ຈັດການ ບໍ່ຍາກ ຂໍແຕ່ຮອດມື ຈັດໃຫ້ ເລື່ອງນະ. ສະບາຍດີເດີ ສະບາຍດີເດີອ້າຍເດີ ນະ ສະບາຍດີ. ໂອເຄ ຊັອກໂກແລັດ ແນວໃດຫ້ອງນ້ຳ ແລ້ວຫຼືບໍ່ຫ້ອງນ້ຳ? ທັນແລ້ວລະເວີຍ. ອອດໃຈ ໂບກເປັນຫຍັງເລີຍ ເທິງໂບກເທິງຫຍັງບໍ່ທັນແລ້ວ. ຝົນຕົກແລ້ວບໍ່? ຝົນຕົກໃສ່ແລ້ວບໍ່? ບໍ່ອ້າຍ ມານີ້. ໂອ້ ບໍ່ຮົ່ວບໍ່? ຮົ່ວນີ້ ອັນນີ້ ຮົ່ວມັນນີ້ ໜ້ອຍໜຶ່ງ. ຈັດການເດີ ຈັດການໃຫ້ເດ້ ຈັດການນີ້ ບໍ່ປ່ອຍເດ້ ບໍ່ປ່ອຍໂຕເດ້. ຕຳຫຼວດມາຈັບ. ໂອເຄເດີ ເວົ້າຢອກໄດ້ເດີ. ມີຫຍັງກະແປງ. ອັນນີ້ ມື້ນີ້ນີ້ເຮັດຫຍັງ? ຊິເທເລີຍ ຊິເທ ເອົານ້ຳຕັກໃສ່ໜອງເລີຍ. ອໍ ນ້ຳບໍ່ມາເລີຍ ເອົານ້ຳແຕ່ໜອງມາໃສ່ນີ້. ໂທ້ໂທ້ ມີແຕ່ເອົາຄຸແລ້ວ ເອົາກໍຄຸສາມຫ້າ ພວກບໍລິສັດຈ່າຍແລ້ວ. ອໍ ເບື້ອງນັ້ນປັບແລ້ວບໍ່? ເບື້ອງນັ້ນປັບດິນແລ້ວບໍ່? ລະດັບຍັງທັນແທກ ຊິແທກລະດັບເບິ່ງ. ໂດຍ. ປະມານຫ້າຫຸ່ນ ຫ້າຫຸ່ນ ໜາແລ້ວ ຫ້າຫຸ່ນ ພີ່ນ້ອງເອີຍ. ອໍ ເບື້ອງນັ້ນປັບແລ້ວບໍ່ດິນ? ຈະປັບແລ້ວບໍ່? ອໍ ຮຽບຮ້ອຍແລ້ວ. ໂອ້ ຫ້ອງນີ້ກັບຫ້ອງນັ້ນ ຫ້ອງໃດໃຫຍ່? ຫ້ອງນັ້ນໃຫຍ່. ຕົວນັ້ນແມັດ 8 ຕົວນີ້ແມັດ 20 ແມັດ 20 ດີ ດີ ດີ. ທາງໃດບັດນີ້ຕັກ ນ້ຳ ຕັກນ້ຳຢູ່ນີ້ ຢູ່ໃສ? ເສດ ເສດຢູ່ນີ້. ອໍ ໂອເຄ ໂອເຄ ຊັອກໂກແລັດ ຢ້ຽມ ຂອບຄຸນຫຼາຍໆ. ກິນເຂົ້າແລ້ວບໍ່? ກິນແລ້ວ. ກິນຈັກໂມງ? ປະມານ 1 ໂມງແລ້ວມື້ນີ້. ຫວ່າງກີ້ນີ້ບໍ່? ໄປກິນຮຽບຮ້ອຍ ໄດ້ຫຍັງກິນ? ປາປ໋ອງຫັ້ນແຫຼະ. ປາປ໋ອງ. ອ້າວ ແຊບຢູ່ບໍ່? ໄດ້ ໂອເຄ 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 ພີ່ນ້ອງເອີຍ. ອັນນີ້ຫ້ອງນ້ຳຮຽບຮ້ອຍ ມີແຕ່ໂບກ ແລ້ວກະເທພື້ນ ພີ່ນ້ອງເອີຍ. ແລ້ວກະອ້າຍເພິ່ນຈັດການ ພີ່ນ້ອງເນາະ. ທາງເຮົາກະແຕ່ວ່າຊິອອກເດີນທາງກ່ອນ ພີ່ນ້ອງເອີຍ ຮ້ອນຫຼາຍນະ. ໂອເຄ ພີ່ນ້ອງເນາະ ບ່າວເຈັບກໍຂໍອະນຸຍາດ ຈົບຄລິບກ່ອນ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ພີ່ນ້ອງເນາະ. ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເຈີກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍ ພີ່ນ້ອງ.